ແຊບ. ຮັລໂຫຼ ເຮັດຫຍັງຢູ່? ນັ່ງຫຼິ້ນ. ນັ່ງຫຼິ້ນ. ອໍ ຈະໄດ້ກິນເຂົ້າກິນນ້ຳລະ? ຍັງ. ຄືບໍ່ກິນ? ບໍ່ມີຫຍັງກິນ. ອໍ ມີຫຍັງກິນ ເອົາ ກໍບໍ່ມີຫຍັງກໍ ຢາກກິນຫຍັງກໍໄປຊື້ຕົວະ. ຊື້ຫຍັງ ເງິນບໍ່ມີ. ແລ້ວນ້ອງຢາກກິນຫຍັງຫັ້ນ? ນ້ອງຢາກກິນບຸບເຟພຸ້ນແຫຼະ ເປັນພວກຕະກຸງພຸ້ນແຫຼະ ຊີ້ນດອກຊີ້ນດາດແຫຼະ ລຸ້ນນ້ອງນີ້ນະ. ອໍ ກິນກໍກິນລະຫວາ ເງິນເດືອນອ້າຍ 2 ລ້ານເນາະ ກິນ ຢາກກິນບຸບຟອກບຸບເຟ ອາຫານທະລອກທະເລກໍໄປກິນໂລດ ເງິນເດືອນອ້າຍ 2 ລ້ານນະ. ນ້ອງຢາກໄປວັງວຽງນະ ເຂົານ້ອງສາວຊິໄປ ເຂົາຊິໄປ ນ້ອງສາວຊິໄປ ມັນຊິໄປ 2 ມື້ກ່ອນກັບບ້ານ ມັນວ່າ ແລ້ວນ້ອງຢາກໄປ. ອ້າວ ໄປກໍໄປລະຫວາ ໄປທ່ຽວຊິເປັນຫຍັງ ຢາກໄປໃສກໍໄປ ບ່ອນມັນມ່ວນເນາະ ເງິນເດືອນອ້າຍ 2 ລ້ານເນາະ ຄິດວ່ານີ້ແຫຼະ ເງິນເດືອນ 2 ລ້ານ ຊ່ຳຫຍັງຊິທ່ຽວ 2 ລ້ານຊິພໍຫາຫຍັງໄດ້ ຊື້ຫຍັງກໍບໍ່ໄດ້. ອ້າວ ເຮັດແນວໃດກໍເງິນເດືອນອ້າຍກໍຊ່ຳນີ້ລະ 2 ລ້ານເນາະ ນ້ອງຢາກໄປຫຼິ້ນຢູ່ໃສກໍໄປ ຊິເປັນຫຍັງ ຢາກກິນຫຍັງກໍກິນ ອາຫານທະລອກທະເລຊິເປັນຫຍັງ. ເວົ້າແບບເງິນເດືອນຕົວເອງ 2 ລ້ານ ແລ້ວບໍ່ໃຫ້ເພິ່ນຈັກກີບເລີຍ ເວົ້າເພື່ອ ເວົ້າແລ້ວບໍ່ໃຫ້ຈັກກີບ ບໍ່ຕ້ອງເວົ້າ. ອ້າວ ບໍ່ໃຫ້ແນວໃດ ຄ່າໄຟຄ່ານ້ຳ ຄ່ານີ້ຄ່ານັ້ນ ຄ່າກິນຄ່າຢູ່ແຕ່ລະມື້ນີ້ ນ້ອງຢ່າວ່າເອົາໃຫ້ນ້ອງແຫຼະ ໃຫ້ມັນເຫຼືອກໍບຸນແລ້ວນະ ຕິດລົບຢູ່ນີ້ ວ່າຊິເອົາເງິນໃຫ້ນ້ອງມາແຕ່ໃສ. ບໍ່ໃຫ້ແລ້ວນ້ອງຊິຈ່າຍມາຫຍັງ? ກໍອົດນີ້ແຫຼະ ອົດທົນນີ້ແຫຼະ ປະເງິນເດືອນອ້າຍຂຶ້ນຮອດ 2 ລ້ານເອັດແລ້ວ ອ້າຍຄ່ອຍເອົາໃຫ້ກໍໄດ້. ເບິ່ງແມ່ນ້ອງບໍ່ໄດ້ໄປກິນດາດເປັນເດືອນ ຈັກເດືອນລະນີ້. ເອົາ ກໍໄປກິນລະແມ່ ເງິນເດືອນອ້າຍ 2 ລ້ານ ຊ່ຳນ້ອງຊິກິນນະ ຢ້ານຫຍັງແດ່? 2 ລ້ານບໍ່ພໍ.